ກອງປະຊຸມໃຫຍ່ຄັ້ງທີ 4 ໜ່ວຍພັກກິລາກາຍະກຳ ໄດ້ໄຂຂຶ້ນໃນຕອນເຊົ້າວັນທີ 25 ມີນາ 2025 ຢູ່ຫ້ອງປະຊຸມຂອງຕົນ ພາຍໃຕ້ການເປັນປະທານຂອງສະຫາຍ ຄຳເພັດ ໄຊປັນຍາ ຄະນະພັກຮາກຖານ ເລຂາໜ່ວຍພັກກິລາກາຍະກຳ, ເປັນກຽດເຂົ້າຮ່ວມຂອງສະຫາຍ ລົມ ແພງສຸກ ກຳມະການພັກແຂວງ ເລຂາຄະນະພັກຮາກຖານ ຫົວໜ້າພະແນກສຶກສາທິການ ແລະ ກິລາແຂວງ, ມີຄະນະຊີ້ນຳກອງປະຊຸມໃຫຍ່ຂັ້ນແຂວງ, ແຂກຖືກເຊີນຈາກຕາງໜ້າແປດໜ່ວຍພັກຮາກຖານ, ສາມອົງການຈັດຕັ້ງມະຫາຊົນ ແລະ ສະມາຊິກພັກເຂົ້າຮ່ວມ. ສະຫາຍ ຄຳມອນ ອວນວິໄລ ຮອງເລຂາໜ່ວຍພັກ ໄດ້ຂຶ້ນຜ່ານຮ່າງບົດລາຍງານການເມືອງທັງສອງພາກ ໂດຍຍົກໃຫ້ເຫັນຜົນງານທີ່ພົ້ນເດັ່ນໃນການນຳພາຊີ້ນຳວຽກງານຮອບດ້ານຂອງຄະນະເລຂາໜ່ວຍພັກຕະຫຼອດໄລຍະຜ່ານມາ. ໜ່ວຍພັກມີສະມາຊິກພັກທັງໝົດແປດສະຫາຍ, ຍິງສາມສະຫາຍ. ພົ້ນເດັ່ນໄດ້ນຳພານັກກິລາເຂົ້າຮ່ວມກິລາຄົນພິການແຫ່ງຊາດຄັ້ງທີ 3 ທີ່ແຂວງຊຽງຂວາງເປັນເຈົ້າພາບ. ໃນປີ 2024 ສາມາດຍາດໄດ້ຫຼຽນຄຳເກົ້າຫຼຽນ, ຫຼຽນເງິນສອງຫຼຽນ ແລະ ຫຼຽນທອງໜຶ່ງຫຼຽນ, ລວມ 12 ຫຼຽນ. ຈັດຢູ່ໃນອັນດັບຫ້າຂອງປະເທດ ໃນຈຳນວນ 18 ແຂວງທົ່ວປະເທດເຂົ້າຮ່ວມ. ແຕ່ງຕັ້ງສະມາຄົມ ແລະ ສະຫະພັນກິລາຂອງແຂວງ, ແຕ່ງຕັ້ງຄະນະຮັບຜິດຊອບກິລາ ເພື່ອນຳພານັກກິລາເຂົ້າຮ່ວມການແຂ່ງຂັນກິລາຊິງຂັນລາຍການຕ່າງໆ ທີ່ສະຫະພັນກິລາແຫ່ງຊາດ, ກະຊວງສຶກສາທິການ ແລະ ກິລາຈັດຂຶ້ນ 25 ຄັ້ງ, ໄດ້ຫຼຽນຄຳເກົ້າຫຼຽນ, ຫຼຽນເງິນ 15 ຫຼຽນ, ຫຼຽນທອງ 20 ຫຼຽນ. ນຳພາກິລາເຂົ້າຮ່ວມງານມະຫະກຳກິລາແຫ່ງຊາດຄັ້ງທີ 11 ທີ່ແຂວງຊຽງຂວາງເປັນເຈົ້າພາບ, ສາມາດຍາດໄດ້ຫຼຽນຄຳຫົກຫຼຽນ, ຫຼຽນເງິນສອງຫຼຽນ, ຫຼຽນທອງ 12 ຫຼຽນ, ລວມ 20 ຫຼຽນ. ໄດ້ອັນດັບ 13 ຂອງປະເທດ, ມີ 22 ພາກສ່ວນເຂົ້າຮ່ວມ. ຜ່ານການຈັດຕັ້ງປະຕິບັດໜ້າທີ່ການເມືອງຕາມພາລະບົດບາດ ສິດ ແລະ ໜ້າທີ່ຂອງຕົນ, ເຫັນວ່າສະມາຊິກພັກ, ພະນັກງານມີຄຸນທາດການເມືອງໜັກແໜ້ນ, ມີຄວາມຫ້າວຫັນປະດິດສ້າງ, ມີຄວາມຮັບຜິດຊອບ ແລະ ເປັນແບບຢ່າງນຳໜ້າໃຫ້ແກ່ມະຫາຊົນ. ໜ່ວຍພັກໄດ້ກາຍເປັນໜ່ວຍພັກປອດໃສ, ເຂັ້ມແຂງ, ໜັກແໜ້ນ ສີ່ສະໄໝຊ້ອນ. ກອງປະຊຸມໃຫຍ່ຄັ້ງນີ້, ບັນດາສະຫາຍສະມາຊິກພັກສົມບູນ ໄດ້ໃຊ້ສິດປະຊາທິປະໄຕຂອງຕົນ ປ່ອນບັດຄັດເລືອກເອົາຄະນະເລຂາຊຸດໃໝ່. ບົນຫຼັກການນິຕິກຳທີ່ໄດ້ກຳນົດໄວ້, ຜົນການປ່ອນບັດ ແລະ ກອງປະຊຸມຄັ້ງປະຖົມມະລຶກເລືອກເອົາສະຫາຍ ຄຳເພັດ ໄຊປັນຍາ ເປັນເລຂາໜ່ວຍພັກ, ສະຫາຍ ບຸນນຳ ເທບວົງສາ ເປັນຮອງ ແລະ ສະຫາຍ ນາງ ສົມຄິດ ທຳມະຈັກ ເປັນຜູ້ກວດກາ. ມາໃນຕອນບ່າຍຂອງວັນດຽວກັນ ຢູ່ທີ່ຫ້ອງປະຊຸມດັ່ງກ່າວ, ໜ່ວຍພັກວິຊາການກໍໄດ້ເປີດກອງປະຊຸມໃຫຍ່ຄັ້ງທີ 7 ຂອງຕົນຂຶ້ນ ພາຍໃຕ້ການເປັນປະທານກ່າວເປີດກອງປະຊຸມຂອງສະຫາຍ ດາວເຮືອງ ກອງສົມບັດ ເລຂາໜ່ວຍພັກວິຊາການ, ມີແຂກຖືກເຊີນ ແລະ ສະມາຊິກພັກສົມບູນພາຍໃນໜ່ວຍເຂົ້າຮ່ວມ. ກອງປະຊຸມໄດ້ສະຫຼຸບຕີລາຄາຄືນຜົນງານການນຳພາຊີ້ນຳຂອງຄະນະເລຂາໜ່ວຍພັກຕະຫຼອດໄລຍະຜ່ານມາ, ຍົກໃຫ້ເຫັນຫຼາຍວຽກງານທີ່ພົ້ນເດັ່ນ, ຈຸດອ່ອນ, ຂໍ້ຄົງຄ້າງ, ລວມທັງບົດຮຽນທີ່ສາມາດຖອດຖອນໄດ້ ເປັນບ່ອນອີງໃຫ້ແກ່ຄະນະພັກນຳໄປຈັດຕັ້ງປະຕິບັດໃນທິດທາງແຜນການທີ່ວາງໄວ້ໃນ 5 ປີຕໍ່ໜ້າ. ສະມາຊິກພັກສົມບູນໄດ້ປ່ອນບັດເລືອກເອົາເລຂາ, ຮອງເລຂາ ແລະ ຜູ້ກວດກາຊຸດໃໝ່ ບົນຫຼັກການໃຊ້ສິດປະຊາທິປະໄຕຂອງຕົນ ຈາກຜູ້ລົງສະໝັກຫ້າສະຫາຍ ເລືອກເອົາສາມສະຫາຍ. ຜົນການປ່ອນບັດເປັນເອກະສັນ ເລືອກເອົາສະຫາຍ ດາວເຮືອງ ກອງສົມບັດ ເປັນເລຂາໜ່ວຍພັກວິຊາການ, ສະຫາຍ ບຸນທ່ຽວ ນັນທະດາວອນ ເປັນຮອງເລຂາ ແລະ ສະຫາຍ ນາງ ຈັນທີ ແກ້ວມີນາວົງ ເປັນຜູ້ກວດກາໜ່ວຍພັກ ເພື່ອຈະໄດ້ພ້ອມກັນນຳພາຊີ້ນຳທິດທາງແຜນການທີ່ວາງໄວ້ໃນ 5 ປີຕໍ່ໜ້າ ໃຫ້ໄດ້ຮັບຜົນສຳເລັດຕາມຄາດໝາຍ.